ສອງຄົນບ້ານນອກ ມື້ນີ້ມາທ່ຽວນຳກັນທີ່ປາກເຊ. ຕອນນີ້ແມ່ນຢູ່ໂຮງແຮມອິນເທສ ປາກເຊເນາະ ແລ້ວກໍກຳລັງຊິໄປກິນອາຫານເຊົ້າ. ມາເບິ່ງອາຫານເຊົ້າ ວ່າເພິ່ນມີຫຍັງແດ່. ໄປຕິດຕາມຄົນບ້ານນອກເຂົ້າໄປກິນອາຫານເຊົ້າ. ອາຫານເຊົ້າມີຫຍັງແດ່ມື້ນີ້? ຄືນໜຶ່ງ 46 ໂດລາ. ແລ້ວເພິ່ນມີອາຫານເຊົ້າມານຳ. ອ່າຮະ ໂຮງແຮມລາຄາ 46 ໂດລາຕໍ່ຄົນ ແລ້ວກະມີອາຫານເຊົ້າໃຫ້ພ້ອມເນາະ. ມີກາເຟເນາະ ແລ້ວກະກາແຟເຊົ້າ ກໍມີຜົນລະໄມ້. ມີນ້າສາວ. ມີນ້າສາວທີ່ສຳຄັນ ມີແມ່ພອນຂ້ອຍ. ເອົາອາຫານເຊົ້າກິນເຕັມທີ່ເລີຍແມ່ນບໍ່? ມາຈາກອາເມລິກາເດີ. ມາຈາກອາເມລິກາ ເມືອງເຟສໂນ ມາທ່ຽວປີລະຄັ້ງ ແມ່ຂ້ອຍ. ສະບາຍດີ. ສະບາຍດີ ສະບາຍດີ. ຄົນຮັກ ຮັກຄົນລາວ. ຮັກຄົນລາວ. ອັນນີ້ເປັນພວກແກ້ວມັງກອນເນາະ ໝໍ ອາຫານວ່າງນະ ບໍ່ແມ່ນອາຫານໜັກ ອາຫານເຊົ້າ ຂະໜົມປັງ. ກະເບິ່ງແລ້ວກະດີ ສົມລາຄາ. ມາເບິ່ງນີ້ ມີຫຍັງນີ້? ໂອ້ ນີ້ໄຂ່ດາວ. ໄຂ່ດາວເດີພີ່ນ້ອງ. ຕໍ່ມານີ້ກໍຊິເປັນກາເຟ ຮອດດອກ. ໂອ້ ອາເມຣິກັນຮອດດອກເດ້. ພິເສດ ພິເສດ ສະເປໂຊເພິ່ນວ່າ ເຂົ້າຜັດ. ອັນນີ້ກໍອາເມຣິກັນຟຣາຍໄຣສ໌ ບໍ່ ຫຼືວ່າລາວຟຣາຍໄຣສ໌ ລາວຟຣາຍໄຣສ໌. ນີ້ຂົ້ວຜັກ. ອັນນີ້ເປັນຊຸບເນາະ. ຕົວນີ້ບໍ່ໄຂ່ກໍໄດ້. ສົງໄສຊິເປັນ ເຂົ້າເຈົ້າ. ເຂົ້າເຈົ້າແລ້ວກໍຊຸບ. ມາເບິ່ງອັນນີ້ແມ່ນຫຍັງ? ຊຸບ ເອີຍ ໂອ້ ໂຈກ ເຂົ້າປຽກ. ເຂົ້າປຽກເຂົ້າ. ມັນຊິເປັນຊຸບ. ແມ່ນລະ ອັນນີ້ເປັນ ໂອ້ ຊຸບ ຊຸບໃສ່ເຝີນີ້ ຜູ້ໃດຢາກກິນເຝີ. ອັນນີ້ເຝີ ເຄື່ອງປຸງຂອງເພິ່ນ. ມາເດີພີ່ນ້ອງເດີ ກິນເຝີນຳກັນ ກິນເຝີແຕ່ເຊົ້າ. ໄປຖ່າຍເອົາພີ່ນ້ອງອາເມລິກາແດ່. ພີ່ນ້ອງມາແຕ່ອາເມລິກາ. ໂອເຄ ດຽວໄປຖ່າຍພີ່ນ້ອງມາແຕ່ອາເມລິກາ ນັ່ງກິນນຳກັນ. ໂອ້ຍ ຕື່ນເຊົ້າມາກໍກິນໂລດເນາະພີ່ນ້ອງເນາະ. ອັນນີ້ພີ່ນ້ອງທາງອາເມລິກາເດີ. ຍັງວ່າບໍ່ໄດ້ແຕ່ງຂອງເຂົາຄົນຕະກີ້ໄດ້ໜ້ອຍເອີຍ. ອາຫານກໍມີຜູ້ເຮັດໄວ້ຖ້າ. ແມ່ນບໍ່? ໄປໃສກັນກິນ? ເງິນກໍບໍ່ຖ້າໄດ້ພົກໃສ່ຖົງ ໄປເອົາເບິດໄດ້ເບິດ. ແມ່ນບໍ່? ສະດວກສະບາຍ. ສະດວກສະບາຍ. ນີ້ມາເກີດມານີ້ ລຸ້ນມາເກີດຖືກ ຄິດໃນໃຈຢູ່ ປາດຖະໜາວ່າຢາກມາເກີດລຸ້ນພະສີອະລິຍະເມດໄຕ ພໍດີໄດ້ລະ. ບໍ່ ລາວແລ່ນສີ່ແລ້ວ ໂອ້ ຈ່າຍເງິນຈັກເຊັນເລີຍ. ຍຸກນີ້ ເຂົາເຈົ້າຂາດແລ້ວກໍເຈັບໂລດ ເຈຍ ເຂົາເຈຍຈ່າຍ. ລົງມາກໍມີຜູ້ຫາເຂົ້າໃຫ້ກິນ ເຮັດຫຍັງກິນທຸກຢ່າງ. ສະຫວັນ ສະຫວັນເມືອງຄົນ. ສະຫວັນເມືອງຄົນ. ໄດ້ກໍບໍ່ໄດ້ຍາກ. ມີບໍ່? ໂອ້ ຢາ ແມ່ນຫຍັງ? ຢາ ຢາ ຢາ. ແມ່ນຫຍັງແມ່? ນົມຝຸ່ນ ນົມຝຸ່ນ. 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 ໃຜຊິກິນ? ອ້າຍກິນຫວາ? ມັນຍາກເລີຍ. ອ້າຍເຂີຍຊິກິນຫວາ? ມັນຍາກເລີຍ. ກິນຮຽບຮ້ອຍແລ້ວ. ມັນກໍເຈັບຢູ່ຫວາ? ເຈັບເລີຍ. Single boy. ພຸ້ນນະ ມາເອົາແມ່ແທ້ວ່າ. ກໍຄົນດາລາກັນສອງ. ອາຫານການກິນເພິ່ນເອົາ ເອົາແລ້ວ ເອົາແລ້ວ ເອົາແລ້ວ. ແລ້ວແມ່ຊິສະແປວໃຫ້ແມ່ ແລ້ວແມ່ຊິເອົາຮັກຄົນລາວນີ້ອອກ ແມ່ຊິເບິ່ງ. ໂດຍ. ແມ່ຊິບອກໝູ່ແມ່ມາ. ສະແປວໃຫ້ຫວາ? ກໍສະແປວແລ້ວເນາະ. ສະແປວ ມັນຄັນບໍ່ສະແປວ ຮັກຄົນລາວ ເຈົ້າຈຸດບໍ່ ເຈົ້າຫຍັງຕ້ອງໄດ້ບອກ ເຊັ່ນມັນບໍ່ອອກນະ ຕ້ອງເຮັດຕາມນັ້ນ. ໄປເບິ່ງບາດເລີຍ. ຕ້ອງມີຜູ້ເຝົ້າເດ້ເນາະ ວ່າເນາະ. ເພາະວ່າແມ່ກໍຊິເບິ່ງ ແມ່ກໍຮັກຄົນລາວ. ໂດຍ. ຮັກ ບໍ່ແມ່ນຮັກແຕ່ຄົນລາວໄດ໋ ຮັກຄົນ ຮັກເບິດ ຮັກ in the whole world. ເຂົາແປວ່າຈັ່ງໃດກໍ Yeah, it's same ທົ່ວໂລກ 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 ມັນເປັນຄອບຄົວດຽວກັນທົ່ວໂລກ ທຸກໆຄົນ ຮັກທຸກໆຄົນ ຄືວ່າເປັນຄົນລາວເລີຍເນາະ The whole world ຄົນລາວເປັນຄົນຂະເໝນ ສອດຂະເໝນ ທົ່ວໂລກ ພໍ່ແມ່ກໍເປັນຄົນຂະເໝນ ເວົ້າພາສາອັງກິດ ລີນບໍ່ໄປນຳ ລີນບໍ່ໄປກໍຕັດອອກ ລີນບໍ່ໄປນຳ ຜົວແມ່ກໍເປັນຄົນກຳປູເຈຍເດ້ ອັນນີ້ ເອີ ກຳປູເຈຍ ແມ່ເປັນຄົນກຳປູເຈຍເດ້ ບໍ່ ແລ້ວກໍຈະມາເຂົ້າບ້ານຫ້ວຍ ຮະ ເປັນຫຍັງເຈົ້າໄປຮັກຄົນກຳປູເຈຍ ບໍ່ວ່າແຕ່ຄົນຫຍັງ ຄັນມາຮັກແມ່ ແມ່ຮັກເບິດ ຄວາມຮັກແມ່ນີ້ຫຼາຍ ມີແຕ່ເງິນຫັ້ນພໍໃຈ ແຕ່ເຈົ້າຂອງຄວາມຮັກນີ້ໃຫ້ ຍັງຊິໃຫ້ໄດ້ຫຼາຍຢູ່ ມາໂລດ ໂດຍ ໂດຍ ບໍ່ມີເບິດ ມັນຈະບອກບັກດຳຂ້າງບ້ານໄປຫາ ນັ້ນແຫຼະ ມາໂລດ ມາໂລດ ແຊບບໍ່ພໍ່? ກາແຟຢູ່ປາກເຊນີ້ສຸດຍອດແມ່ນບໍ່? ແຊບຫຼາຍ ກິນຈົນ ມາໂລດ ໂອເຄ ຄັນມັນຮັກຂ້ອຍແຮງ ຄັນຂ້ອຍບໍ່ຮັກມັນຍັງມາຮ້າຍຂ້ອຍ ນີ້ກໍພີ່ນ້ອງເດີນທາງມາຈາກເຟຣສໂນ ອາເມລິກາເນາະ ອັນນີ້ກໍມາແຕ່ເຊົ້າເນາະ ເພິ່ນນີ້ກໍເນາະ ໂອ້ ໂຊເຟີມາພ້ອມກັນ ພ້ອມເດີນທາງ ຢ້ຽມ ທານອາຫານກ່ອນ ຊິພາໄປທ່ຽວໃສມື້ນີ້? ໂອ້ ມື້ນີ້ຫວາ? ບ້ານຄ້ອນ ດອນເດດ ຄອນສະພິງ ໂອ້ ມື້ນີ້ ໂອ້ ໄປກັບບໍ່ມື້ນີ້ ຫຼືໄປນອນພຸ້ນ? ໄປນອນ ນອນເມືອງໂຂງ ອາດຈະນອນເມືອງໂຂງມື້ນີ້ ອໍ ນອນເມືອງໂຂງເລີຍເນາະ ເມືອງໂຂງ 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 ນີ້ເປັນໂຊເຟີເພິ່ນທີ່ພາທ່ຽວມື້ນີ້ ເປັນຍາດພີ່ນ້ອງກັນນີ້ແຫຼະ ຜູ້ໃດຊິໄປຊິມາຢູ່ເມືອງນອກ ຫຼືວ່າຊິມາແຕ່ມາອາເມລິກາ ຢາກໄດ້ລົດນຳທ່ຽວກໍຕິດຕໍ່ເພິ່ນເດີ ອັນນີ້ເປັນພີ່ນ້ອງກັນ ຍິນດີຕ້ອນຮັບ ທີ່ຢູ່ທາງປາກເຊນີ້ແຫຼະເນາະ ບ້ານຫຍັງເກາະ ບ້ານຢູ່ ບ້ານສະພາຍ ບ້ານສະພາຍເນາະ ມີເບີໂທບໍ່ເນາະ? ມີ ບອກເບີໂທເພິ່ນແດ່ ບອກໃນນີ້ແຫຼະ ເບີ 02093892997 ແລ້ວກະອີກເບີໜຶ່ງ 55432452 ສອງເບີ ຕິດຕໍ່ມາໄດ້ ສອງເບີເດີ ພີ່ນ້ອງໄດ້ເບິ່ງຄລິບນີ້ກະຢາກໄດ້ລົດຢູ່ປາກເຊ ຕິດຕໍ່ຫາເພິ່ນ ຂັບດີ ລາຄາຖືກ ລາຄາເປັນກັນເອງ ລາຄາເປັນກັນເອງ ໂອເຄ ຂອບອົກຂອບໃຈພີ່ນ້ອງ ອາຫານເຊົ້ານີ້ແຊບຫຼາຍ ກະມາຮອດນີ້ກະຂໍຂອບອົກຂອບໃຈເພື່ອນໆ ພໍ່ແມ່ພີ່ນ້ອງ FC ທັງຫຼາຍ ທີ່ຕິດຕາມຮັບຊົມຊ່ອງຮັກຄົນລາວເນາະ ກະອາຫານເຊົ້າມື້ນີ້ກະຈົບລົງໄປແລ້ວ ແລ້ວກໍຫຼັງຈາກນີ້ກໍຊິອອກເດີນທາງໄປຄອນພະເພັງ ໄປຫຼິ້ນນ້ຳຕົກເນາະ ພີ່ນ້ອງເນາະ ໄປຄອຍຕິດຕາມນຳກັນເດີ ພີ່ນ້ອງເດີ.